ພໍ່ຕູ້ ພໍ່ຕູ້ ປ່າໄມ້ບ້ານເຮົາອຸດົມສົມບູນດີເນາະ ແລະ ຢູ່ໃນປ່າຊິມີສັດປ່າບໍ່ພໍ່ຕູ້? ຫຼານ ປ່າໄມ້ບ້ານເຮົາອຸດົມສົມບູນ ມັນກໍຕ້ອງມີສັດປ່າ. ມັນມີທັງສັດນ້ອຍ ແລະ ສັດໃຫຍ່ ອາໄສຢູ່ໃນປ່າແຫ່ງນີ້ ແລະ ປ່າບ່ອນນີ້ ມັນຍັງເປັນປະໂຫຍດໃຫ້ແກ່ຄົນເຮົາອີກໃດ໋ຫຼານ. ມີປະໂຫຍດຫຍັງລະ? ນີ້ຫຼານ ຫຼານກໍເຫັນຕິ ເຮືອນຂອງຫຼານ ຝາແອ້ມເຮືອນກໍແມ່ນໄມ້ຢູ່ໃນປ່ານີ້. ແປ້ນປູເຮືອນຂອງຫຼານກໍແມ່ນໄດ້ອອກຈາກປ່ານີ້. ປ່າຍັງເປັນແຫຼ່ງນ້ຳ ແຫຼ່ງອາຫານໃຫ້ແກ່ຄົນເຮົາ ແລະ ສັດ, ທັງເປັນບ່ອນຢູ່ອາໄສຂອງພວກມັນອີກ. ພືດພັນບາງຊະນິດ ມັນກໍຍັງເປັນຢາພື້ນເມືອງ ເພື່ອປົວຊີວິດຄົນເຮົາອີກໃດ໋ຫຼານ. ແລ້ວຍັງໄກບໍ່ ຫຼານຈຶ່ງຊິໄດ້ເຫັນສັດປ່າ? ຍັງອີກໜ້ອຍໜຶ່ງ. ຫຼານເບິ່ງແມ ພຸ້ນ ເປີ້ນພູເບິ່ງນັ້ນພຸ້ນ ບ່ອນເຮົາຊິໄປ. ຫຼານຊິຍ່າງໄຫວບໍ່ລະ? ເກີດມາຫຼານບໍ່ເຄີຍເຫັນສັດປ່າຕົວຈິງຈັກເທື່ອ, ຫຼານຕ້ອງໄປໃຫ້ເຫັນ. ແລ້ວຫຼານຊິຍ່າງໄຫວບໍ່ລະ? ພໍ່ຕູ້ເຄີຍສອນຫຼານວ່າ ເກີດເປັນລູກຜູ້ຊາຍຕ້ອງເຂັ້ມແຂງ, ແຂງແກ່ງ ເພື່ອປົກປ້ອງຜືນປ່າ ແລະ ສັດປ່າ ບໍ່ແມ່ນຫວາພໍ່ຕູ້? ນີ້ຫຼານ, ຫຼານຄິດແນວນັ້ນຖືກຕ້ອງ. ສັດປ່າໃກ້ຈະສູນພັນຢູ່ໃນປ່າແຫ່ງນີ້. ມັນກໍຕ້ອງການຄວາມຊ່ວຍເຫຼືອຈາກຄົນເຮົາ ເພື່ອປົກປ້ອງມັນໃຫ້ຢູ່ກັບຜືນປ່ານີ້ໄປຕະຫຼອດການ. ຫຼານເຂົ້າໃຈບໍ່? ຫຼານເຂົ້າໃຈ. ຫຼານຊິໄປໄດ້ບໍ່ລະ? ຫຼານໄປໄດ້. ໄປ. ຍັງໄກບໍ່ພໍ່ຕູ້? ບໍ່ ຍັງອີກໜ້ອຍໜຶ່ງນີ້ ກາຍປ່າຕຶບໆໂຕນີ້ໄປກໍແມ່ນແລ້ວລະນີ້. ເອີ ນີ້ຫຼານ ແຕ່ກ່ອນນະ ຢູ່ປ່າແຖວນີ້ ມີສັດປ່ານານາຊະນິດ ບໍ່ຈັກກະຮອກ ກະແຕ ກວາງ ຟານ ເສືອ ຊ້າງ ນົກ ໜູ ປູ ຈີ່ ຮ້ອງຟົດສະໜັ່ນຢູ່ໃນປ່ານີ້. ແຕ່ຕົກມາໄລຍະໜຶ່ງ ພວກນາຍພານຈຳນວນໜຶ່ງພາກັນມາລ່າເອົາສັດພວກນີ້ໄປ ທັງໄປຂາຍແດ່ ທັງໄປກິນ ຈົນເຮັດໃຫ້ສັດຈຳພວກນີ້ໝົດ ແລະ ໃກ້ຈະສູນພັນ. ເມື່ອເປັນແນວນັ້ນ ທາງພັກ ແລະ ລັດຖະບານເຮົາ ເພິ່ນຈຶ່ງເຫັນຄວາມສຳຄັນ ເພື່ອຢາກອະນຸລັກຮັກສາສັດຈຳພວກນີ້ໄວ້. ເພິ່ນຈຶ່ງກຳນົດເອົາວັນທີ 13 ກໍລະກົດຂອງທຸກໆປີ ເປັນວັນປ່ອຍປ່າ ແລະ ອະນຸລັກສັດນ້ຳສັດປ່າແຫ່ງຊາດ. ເພາະວ່າໃນໄລຍະນີ້ ແມ່ນໄລຍະລະດູແຜ່ພັນຂອງສັດຈຳພວກນີ້. ມັນມີຄວາມໝາຍຄວາມສຳຄັນອີ່ຫຼີເດ້ຫຼານ. ຕູ້ ມັນມີຄວາມໝາຍຄວາມສຳຄັນແນວໃດ? ນີ້ຫຼານ ມັນມີຄວາມໝາຍຄວາມສຳຄັນກໍຍ້ອນວ່າ ເພິ່ນໄດ້ກຳນົດເອົາວັນຄ້າຍວັນເກີດຂອງທ່ານປະທານສຸພານຸວົງ ຜູ້ນຳທີ່ແສນເຄົາລົບຮັກຂອງພວກເຮົາ ເປັນວັນປ່ອຍປ່າ ແລະ ອະນຸລັກສັດນ້ຳສັດປ່າແຫ່ງຊາດ. ຫຼານຈົ່ງຈື່ເອົາໄວ້. ໄປ. ພໍ່ຕູ້ ພໍ່ຕູ້ ໂຕຫຍັງຫັ້ນ? ໃສ? ຫັ້ນ. ໂອ້ ອັນນີ້ມັນແມ່ນນົກກົກຄຳໃດ໋ຫຼານ. ເພິ່ນຈັດຢູ່ໃນນົກປະເພດຫວງຫ້າມ. ໂອ້ ພໍ່ຕູ້ ພໍ່ຕູ້ ຊ້າງ ຊ້າງ. ໃສ? ຊ້າງປ່າໄດ໋ຫັ້ນຫຼານ ມັນພາກັນລົງກິນນ້ຳ. ຕູ້ ໂຕລີງ. ເອີ ໂອ້ໂຫ ມັນບໍ່ແມ່ນລີງ ອັນນັ້ນມັນແມ່ນຊະນີ ເຂົາເອີ້ນນະ ບໍ່ແມ່ນລີງ. ພໍ່ຕູ້ ພໍ່ຕູ້ ໂຕຫຍັງຫັ້ນ? ໃສ? ກວາງຕົວະຫັ້ນຫຼານ. ປາຫຼາຍເນາະພໍ່ຕູ້ ເບິ່ງມັນລອຍ ເບິ່ງມັນລອຍ. ຫຼານວ່າຫຼາຍບໍ່? ຫຼາຍ. ມັນຫຼາຍແບບນີ້ ກໍຍ້ອນວ່າພວກເຮົານີ້ນະ ເຮັດວັງສະຫງວນໄວ້ ເພື່ອໃຫ້ປາເຫຼົ່ານີ້ມັນແຜ່ພັນຂະຫຍາຍໄປບ່ອນອື່ນໄດ້ຫຼານ. ນີ້ພໍ່ຕູ້. ນີ້ ໂອ້ ເຫັນບໍ່? ໂຕນີ້ແຮງໃຫຍ່ ນີ້ໆໆ. ວັນທີ 13 ກໍລະກົດ ເປັນວັນປ່ອຍປາ ແລະ ອະນຸລັກສັດນ້ຳ ສັດປ່າແຫ່ງຊາດ. ຈົ່ງພ້ອມໃຈກັນປົກປັກຮັກສາ ແລະ ອະນຸລັກສັດນ້ຳ ສັດປ່າ ທີ່ເປັນມໍລະດົກອັນລ້ຳຄ່າ ໃຫ້ຄຽງຄູ່ຢູ່ກັບປະເທດລາວຕະຫຼອດໄປ.